ພີ່ນ້ອງທັກທາຍສະບາຍດີ. ມື້ນີ້ກໍມາພົ່ນຢາໄອ້ໃບຄືເກົ່າພີ່ນ້ອງເອີຍ. ຜູ້ ມາໂດຍຄູ່ແຝດມື້ນີ້ພີ່ນ້ອງ ສອງຖັງລ້ວນ 2000 ລິດພີ່ນ້ອງ. ເຂົາກໍຈັດໄປພີ່ນ້ອງເອີຍ. ຜູ້ ຈົນແອ່ນພີ່ນ້ອງເອີຍ. ທຳໃໝ່ຫຍັງໃໝ່ທຸກສິ່ງທຸກຢ່າງພີ່ນ້ອງເອີຍ. ນີ້ລະ ທຳງານທຳການ ຄັ້ງແລກຂ້ອຍຊິສີດຖັງດຽວພີ່ນ້ອງ. ອັນນີ້ຂ້ອຍຈັດຄູ່ແຝດໄປພີ່ນ້ອງ ສອງຖັງ. ເຖົ້າແກ່ຂ້ອຍວ່າຈັດເລີຍວ່າ ຈັດຊຸດໃຫຍ່ໃຫ້ເພິ່ນພີ່ນ້ອງເອີຍ. ທຳເອງທຸກສິ່ງທຸກຢ່າງພີ່ນ້ອງ. ນີ້ລະອຸປະກອນ ຖັງສີດຢາພີ່ນ້ອງເອີຍ ມີຖັງດຳ ແລະ ຖັງຂາວ ເຄື່ອງສີດຢາ. ແຕ່ວ່າຂ້ອຍທຳຍັງບໍ່ເສັດລຽບຮ້ອຍພີ່ນ້ອງ. ໂອ້ ຂ້ອຍຊິມາເຊື່ອມເຮັດຕູ້ເຮັດຫຍັງມັນອີກຢູ່ນີ້ ມ້ຽນເກັບເຄື່ອງເກັບຂອງ. ຄວາມໜັກຈົນແອ່ນພີ່ນ້ອງ ຂ້ອຍຕ້ອງເສີມຄານອີກພີ່ນ້ອງເອີຍ. ຂ້ອຍຕ້ອງເສີມອີກຄານໜຶ່ງພີ່ນ້ອງ. ລຸຍ 2000 ລິດ ກໍບໍ່ແມ່ນຂອງຍ່ອຍໆເດ້ພີ່ນ້ອງເອີຍ. ນີ້ແຫຼະ ຄູ່ຈິດຄູ່ໃຈຂອງຂ້ອຍ ມາກັບເພິ່ນນີ້ລະພີ່ນ້ອງເອີຍ. ໂອ້ ມື້ນີ້ກໍໄດ້ ພີ່ນ້ອງເຫັນກໍກົດໄລກົດແຊ. ກໍບໍ່ໄດ້ມີຫຍັງຫຼາຍດອກ ຄລິບນີ້ກໍຄລິບມາພົ່ນຢາ ແລະ ສີດຢາພີ່ນ້ອງ. ຂາຍພົ່ນມະແລງ ພົ່ນພວກ ພົ່ນໃບ ພົ່ນອີ່ຫຍັງພີ່ນ້ອງເອີຍ. ເວົ້າຫຼາຍຢາຍຫ່າງ ເອັຟຊີເຫັນກໍກົດໄລກົດແຊ. ຂໍຝາກຄລິບ ບາຍບາຍ.